ບໍ່ສົມຄວາມປາກເວົ້ານະ. ຂ້ອຍຄິດມາໄດ້. ໃຜຫັ້ນນະ? ເມຍນີ້. ລາວເວົ້າແນວໃດ? ລາວວ່າ ຖ້າວ່າໄດ້ເລີກກັບເຈົ້າ ຂ້ອຍກໍຊິບໍ່ເອົາຜົວອີກ ຊິບໍ່ເອົາໃຜທັງນັ້ນ. ລາວເວົ້າຫັ້ນນະ. ຕອນນີ້ເດຊະ ເອົາໃຜອີກ ຢູ່ຜູ້ດຽວບໍ່? ຕອນຈະໄປນະ ລາວເຄີຍເວົ້າກັບເຈົ້າຈັ່ງຊີ້ບໍ່? ປະຂ້ອຍບໍ່ດີ ຍັງເອົາຜົວຄືເກົ່ານະ. ຜົວເຈົ້າດີລວຍສ່ຳໃດ ມັນບໍ່ມີປະຫວັດຫຍັງບໍ່? ຫຼືຊິເອົາຄົນລວຍຄົນຮັ່ງບໍ່? ຕາກຝົນຕາກແດດ ເຈົ້າຢາກໄດ້ຫຍັງຂ້ອຍກໍຫາໃຫ້ ເຈົ້າຢາກກິນຫຍັງ ບໍ່ມີເງິນຂ້ອຍກໍຫາໃຫ້ນະ. ເຈົ້າບໍ່ແມ່ນໄດ້ຍິນກັນ ຍັງເວົ້າໃສ່ເນາະ. ໄປໃສກໍຜິດ ອ້າວ ໃຫ້ບໍ່ໄປກໍຜິດຂ້ອຍອີກ ໃຫ້ບໍ່ໄປກໍຜິດອີກ. ຈັກຂ້ອຍຊິເອົາ ເມຍເຈົ້າເຄີຍເວົ້າແບບນີ້ບໍ່? ລາວວ່າບໍ່ຢາກໃຫ້ເຈົ້າໄປຫາຂີ້ຊີ້ບໍ່? ໄປ ເຈົ້າຊິໄປເຮັດຫຍັງ? ຢາກກິນຫຍັງຂ້ອຍກໍໄປຫາເງິນໃຫ້ນະ. ລາວເວົ້າວ່າຊີ້. ແຕ່ຕອນນີ້ຊັ້ນຂ້ອຍ ອ້າວ ຄືນນີ້ຈາກຂ້ອຍແລ້ວບັດນີ້ ນີ້ຂ້ອຍພໍໃຈບໍ່ບັດນີ້? ແລ້ວລາວຫາມາແຕ່ໃສ ລາວຊິຫາມາໃຫ້ເຈົ້າ? ກໍບໍ່ຈັກ ລາວເຄີຍເວົ້າ. ເຄີຍເວົ້າໃຫ້ເຈົ້າ ບໍ່ຢາກໃຫ້ເຈົ້າໄປຫາຂີ້ຊົງຂີ້ຊີ້ນີ້ບໍ່? ບໍ່ມີເງິນໃຊ້ຈັກໜ້ອຍ ຂ້ອຍ ດຽວຂ້ອຍໄປຫາໃຫ້ດອກວ່າ. ລາວເວົ້າວ່າຊີ້ເລີຍຕິ? ບັດຕອນນີ້ຊະ ອ້າວ ຄືກິນຫຍັງແລ້ວ ເພາະກໍຕິດເຫຼົ້າ ຕິດເຫຼົ້າຫຍັງເດ. ຍາມຂ້ອຍເວົ້າ ເຈົ້າຕ້ອງທົນເອົາ ຊິດີຈັກອີ່ຫຍັງຂ້ອຍ ຢ້ານຂ້ອຍຂ້າຄືຕີຫຍັງແມ່ນບໍ່ນະ? ໃຜລັບປາກຕະບິດຕະບອ ໃຫ້ເຈົ້າເກັ່ງກໍເຈົ້າມາອ້າກັບຂ້ອຍນີ້ນະ ສູ້ໜ້າໂລດຕອນນີ້ໄປ. ກໍບໍ່ໃຫ້ຮອດຜູ້ໃຫຍ່ໂລດ. ນີ້ ຂ້ອຍຄິດແລ້ວນີ້ ໃຫ້ເຮັດຫຍັງກໍເຈົ້າຂອງ ໃຫ້ກິນຫຍັງກໍເຈົ້າຂອງ ຫາເງິນກໍໃຜຫາ ບໍ່ແມ່ນເຈົ້າຂອງຫາເອງ. ບັດຂ້ອຍຍິນລາວເວົ້າກໍຄືວ່າ ເຈົ້າໃຫ້ລາວໄປຫາເອງບໍ່ແມ່ນບໍ່? ໄປຫາຫຍັງ? ໄປຫາເງິນ. ບໍ່ມີ ຢາກຊິໄປຫາຫຍັງຈັ່ງຊີ້ ຄືພໍ່ມັນ ຂ້ອຍກໍບອກ ຢາກກິນຫຍັງຂ້ອຍກໍໄປຫາໃຫ້. ເອົາ ຍາມຂ້ອຍບໍ່ມີ ຂ້ອຍກໍເຈົ້າເວົ້າແລ້ວ ຂ້ອຍກໍບັງຄັບຕົວະ. ແນ່ ເອົາແຕ່ກີ້ແຕ່ກ່ອນ ບໍ່ແມ່ນນຳເຈົ້າເອົາຕະຫຼອດ ເຫັນບໍ່? ມາໃຫ້ຂ້ອຍ ພໍສຸດທ້າຍຊິຖິ້ມຂ້ອຍແບບນີ້ ຂ້ອຍພໍໃຈບໍ່ແບບນີ້? ໃຜເວົ້າເອງແຕ່ກີ້ແຕ່ກ່ອນ? ແຕ່ກີ້ລາວ ແຕ່ກີ້ກໍ ອ້າວ ລາວກໍຮັບເງິນເຂົາເລື້ອຍໆ ເປັນລ້ານພຸ້ນນະ. ອ້າວ ລາວຮັບໃຫ້ເຈົ້າຫັ້ນບໍ່? ບໍ່ມີຫຍັງບອກຂ້ອຍ ດຽວຂ້ອຍໄປຫາໃຫ້. ລາວເວົ້າຊີ້ເລີຍບໍ່? ໃຫ້ລາວມາ ເອົາມາຄຸຍໂລດມາ. ໂອ້ ຂ້ອຍຊິກິນນ້ຳສາບານ 10 ວັດກໍຂ້ອຍບໍ່ຢ້ານເດ້ຕອນນີ້. ໃຫ້ເຈົ້າເກັ່ງເຈົ້າໜີໄປນີ້ ເຈົ້າຖືກບໍ່? ໃຫ້ເຈົ້າບໍ່ເວົ້ານີ້ ໃຜເຄີຍຕິດເດ້ຊະນະ ຈົນຄົນອື່ນເຂົາເຕືອນແລ້ວ ລະວັງເດ້ເມຍເຈົ້າ. ຂ້ອຍລະວັງ ຈັກລະວັງຫຍັງ ຄືຕຳຫຼວດມາຊິເຮັດຂ້ອຍ ບໍ່ຈັກເຂົາຊິຖິ້ມໄປນີ້. ເຂົາໝາຍຫຍັງໄປນີ້ ເຮັດຂ້ອຍໄປນີ້. ແບບວ່າມີຄົນເຕືອນວ່າລະວັງແບບນີ້ນະ. ສະບອກສະບານເຕືອນແຕ່ເຫິງແລ້ວ. ຂ້ອຍນຳບໍ່ເມືອອີກ. ເຊີງເຮັດແບບນີ້ ຂ້ອຍພໍໃຈບໍ່ຕອນນີ້? ຕອນເຈົ້າເວົ້າກັບຂ້ອຍ ຕອນຜິດຍາມໃດກໍ ໂອ້ຍ ພັດເປັນປີຫັ້ນໄດ້ລູກຈັ່ງໃດກໍຊິໃຫ້ຂ້ອຍອີກ ຊິເຮັດຫຍັງ? ໃຫ້ໃຜກໍເຫັນໃຜກໍບໍ່ຈັກລະ ລົງແບບນັ້ນລະ. ແມ່ນແຕ່ຂ້ອຍຖາມ ຢ່າເສຍໃຈເດີ ບໍ່ເຫັນແມ່ກັບລູກມັນຢູ່ນີ້ ຊິໄປໃສ? ຢ່າໄປຈັບຂ້ອຍ ຢ່າໄປໃຫ້ຕຳຫຼວດຈັບເຮັດຂ້ອຍໂລດ. ຂ້ອຍເຮັດໄດ້ອີ່ຫຼີເດ້ ຂ້ອຍເວົ້າຄວາມຈິງໂລດອັນນີ້. ຂ້ອຍເຮັດໄດ້ ຂ້າໄດ້ອີ່ຫຼີເດ້. ເອົາແມ່ມັນປະໄດ້ເນາະ ຂະໜາດແມ່ມັນແທ້ໆ ຂ້ອຍກໍບໍ່ແມ່ນພໍ່ມັນແທ້ໆ ໃຫ້ຂ້ອຍລ້ຽງ ຂ້ອຍກໍບໍ່ໄຫວຄືກັນ. ຍາມໃດມາລູກເອົາມາໃຫ້ຂ້ອຍລ້ຽງ ຍັງຂ້ອຍຮັບໄຫວ. ຄົນເຮົາ ໂອ້ ມັນເກີນຮ້ອຍຄືກັນໄດ໋ ເມື່ອຍອົດແລ້ວຄົນເຮົາ. ຈັກເທື່ອແລ້ວຂ້ອຍອົດນີ້ ລ້ຽງຈັກຄົນແລ້ວລູກເຂົານີ້ ຍັງບໍ່ມີບຸນຄຸນອີກ. ບໍ່ໃຫ້ໃຜ ໃຫ້ເຂົາເຮັດຜິດ ຂ້ອຍກໍຢາກເວົ້າລູກເນາະ ບໍ່ແມ່ນຂ້ອຍ ລູກຂ້ອຍແທ້ໆ. ແມ່ນຄົນລະພໍ່ຄົນລະອັນນັ້ນ ແຕ່ແມ່ກໍແມ່ດຽວກັນລະບາ. ຄືອັນນີ້ນະ ຄືລູກສາວຂ້ອຍບໍ່ເຫັນມາຢ້ຽມນ້ອງ ມາຖາມແດ່ນະ ຫັ້ນບໍ່ຖາມຂ້ອຍແທ້ໆ. ຄືອານິວນະ ບໍ່ຖາມຂ້ອຍກໍໄດ້ດອກ ໂຕນັ້ນລູກຂ້ອຍ. ນີ້ແຫຼະຂ້ອຍສົນໃຈບັນຫາຕອນນີ້. ອັນນີ້ຄືເອັມນີ້ ນ້ອງມັນນີ້ ເອົ້າ ໃຫ້ເວົ້າຂ້ອຍກໍບໍ່ແມ່ນພໍ່ມັນອີກ. ເອົ້າ ຄັນບໍ່ເຊື່ອກໍຖາມແມ່ມັນກໍໄດ້ ຄືລູກສາວ. ຄວາມຈິງນະ ງົວຂ້ອຍຢູ່ພຸ້ນເດ້ຕອນນັ້ນ ຊື້ໃຫ້ໄວ້ຜູ້ເຖົ້າ ໄປແຕ່ງເມຍຄົນອື່ນ ເມຍນັ້ນ ນ້ອງຫຼ້າອີກ. ຂ້ອຍຊິໄດ້ຈັກບາດ? ແມ່ຂ້ອຍກຳເນີດອອກມາຈັກກີບ ຂ້ອຍຝາກໃຫ້ເງິນໄປເມືອງໄທ. ຍັງບໍ່ເຈັບໃຈ ຄືເອັມວ່າພໍ່ດ່າ ກໍດ່າຕິ ກໍເຮັດມັນບໍ່ຖືກ. ຄັນຄົນເຮົາເຮັດຖືກລູກເຕົ້າ ໃຜຊິບໍ່ຮັກຄືກັນ? ລູກຮັກແມ່ເຂົາກໍຮັກໝົດແຫຼະລູກ. ຈັກເວົ້າແນວໃດ ໂອ້ ບໍ່ຄືດອກຂ້ອຍ. ແຕ່ແບບນັ້ນກໍມີຢູ່ຄົນທີ່ຊ່ອຍເຂົາຕອນນີ້ ລົງມາເປັນປີ ເຈົ້າຕຽມຕົວໂລດ. ມີຢູ່ຄົນທີ່ຊ່ອຍຂ້ອຍຕອນນີ້. ຊ່ອຍແບບໃດ? ເອົ້າ ກໍຊ່ອຍທາງຂ້ອຍນີ້ແຫຼະ. ທີ່ຂ້ອຍບໍ່ມີຍາດພີ່ນ້ອງ ແຕ່ມີຢູ່ຄົນຂ້າງນອກຊິຊ່ອຍຂ້ອຍຕອນນີ້. ຊ່ອຍຕາມຫາເມຍນີ້? ຫຼືເຈົ້າຊິຢູ່ຄຸກ ຫຼືເຈົ້າຊິຢູ່ເຮືອນ ກໍລະສ່ຳນັ້ນລະ ຂ້ອຍເວົ້າ. ຫວັງຂ້ອຍເວົ້າດີໆ ຍັງບໍ່ມັກ. ໃຜຊິຢູ່ຄຸກ? ຮະ? ເວົ້າເມຍນີ້ບໍ? ເອີ. ອ້າວ ບັດເຂົ້ານຳຂ້ອຍນີ້ ຂ້ອຍກໍແຈ້ງຕົວະ. ເງິນຄຳບໍ່ມີກໍບໍ່ໄດ້ຍາກດອກ. ຊິມີຫຼາຍຄົນຢູ່ບໍ່ເຂດເຮົາເອີຍ? ບໍ່ຜູ້ໜຶ່ງ ຜູ້ໜຶ່ງຊິຊ່ອຍຂ້ອຍຕອນນີ້. ແມ່ນ ໄປບໍ່ລະ ມາບໍ່ຂອບຈັ່ງຊີ້ເນາະ. ມີແຕ່ຂ້ອຍຜິດຕະຫຼອດ. ຮອດມັນໄປຂ້ອຍກໍຜິດອີກ ໃຫ້ເຈັບໃຈກວ່າເກົ່າອີກ. ແລ້ວເຈົ້າຊິໄປທຳງານ ເຈົ້າຊິຕາຍຢູ່ພຸ້ນເນາະ ເຈົ້າຊິບໍ່ມາເນີ. ຂ້ອຍບໍ່ເຫັນແຕ່ຄົນອື່ນ ຮັກຊິພໍລະຫວາ ເວລາມັນມາ ຮັກຊິໄດ້ຍິນຂ່າວຄືກັນ ຕໍ່ໆ ຄືເຮົາຄືກັນແຫຼະ ແມ່ນບໍ່ນະ? ຂ້ອຍບໍ່ຮູ້ບັດເຮັດງານ ແຕ່ຂ້ອຍມີບັດມີເບີນຳຂ້ອຍໝົດແລ້ວຕອນນີ້. ເບີໃຜນະ? ເອົາບັດມັນກໍມີນະ ນຳຂ້ອຍ ນີ້ຮູບມັນ. ນີ້ ເອົາ ກໍແຈ້ງຄົນນີ້ເດີນີ້ ເຂົາກໍຖ່າຍໄວ້ໂທລະສັບຕົວະນະ. ຊິຍາກຫຍັງ ຄົນໄປ ບັດຕະກີ້ພຸ້ນບໍ່ນະ? ເອີ ນະ ກໍຮູບໃຜນີ້ນະ. ບັດຕະກີ້ເຮັດງານຢູ່ໄທບໍ່? ບັດສະປອດ ບັດອັນ MOU 18,000. ເອີ MOU ບໍ່ນີ້? ເຈົ້າຊິໄປຢູ່ໃສ? ໃຫ້ເຮົາແຈ້ງຕົວທີບ ບໍ່ມີຮູບ ບໍ່ມີອີ່ຫຍັງ ກໍແຈ້ງບໍ່ໄດ້ຄືກັນ. ອັນນີ້ເຂົາໃຫ້ໄປເອົາລົດໄຖຄືນແລ້ວ ຂ້ອຍຊິລົງໄປເອົາແລ້ວ. ໃຜໃຫ້ໄປເອົາ? ຍາດພີ່ນ້ອງຂ້ອຍນີ້ແຫຼະ. ຖືກເຂົາດ່າຊ້ຳ ອີຫຍັງໄປໃຫ້ເຂົາ ຂະໜາດອັນນັ້ນ ນ້ອງເຂົາບໍ່ໄດ້ຢູ່ແທ້ໆ ເອື້ອຍນ້ອງເຂົາບໍ່ໄດ້ຢູ່ ຍັງໃຫ້ເຂົາອີກລົດໄຖ ໃຫ້ເຂົາໄປເຮັດນາ. ດຽວ ໃຫ້ໄປໄຖເອົາບໍ່? ມື້ໃດຊິລົງໄປເອົາ? ບໍ່ຈັກ ຍັງບໍ່ໄດ້ເວົ້າກັບເຂົາ ກໍຍັງບໍ່ໄດ້ເວົ້າ. ຄືວ່າຄືບອກມາຂ້ອຍແຫຼະ ເຈົ້າຢາກໄດ້ເງິນເທົ່າໃດ? ເມື່ອວານນີ້ຖືກເຂົາດ່າຂ້ອຍອີກ ໂອ້ຍ ເຊົາລະ ຂ້ອຍຂຶ້ນຈຸດ ເອົ້າ ຂະໜາດລູກເຂີຍດ່າລຸງ ໝົດລະ ບັດນີ້ຂ້ອຍວ່າ ໝົດເຂົາຊິເວົ້າແລ້ວ ບັດນີ້ເຂົາຊິເຮັດໜ້າຂ້ອຍເນາະ. ໂອ້ຍ ກໍຄິດແບບ ແຕ່ກໍຖາມດີໆ ກໍວ່າໄປໃຫ້ເຂົາໄຖນາ ໃຫ້ນຳໃຜວະ ນຳອ້າຍເຂົາບໍ່? ເຈົ້າເປັນຄົນຫຼືເປັນໝາ? ເຢາະໝົດລະບັດນີ້ ຂ້ອຍໄປດ່າຫາລຸງບັດນີ້ ຈົນສີໜ້າໂລດ ເຂົາບໍ່ເຄີຍເວົ້າເນາະ. ເຂົາຖາມວ່າລົດໄຖເຈົ້າໄປໃສ? ຄິດວ່າຂ້ອຍຂາຍເນາະ. ມັນຕົວຈິງ ບອກຄວາມຈິງ. ໂອ້ ເຂົາສີເຮັດໜ້າຂ້ອຍລະບາດນີ້ ເພິ່ນລັງກາຕອນນັ້ນ ໄປເບິດ ເຂົາຊິເວົ້າລະ. ເຈົ້າຍັງບໍ່ມີຄວາມຈຳອີກ ຢາກໄດ້ເງິນນີ້ ມາໃຫ້ແດ່ລົດໄຖ ເຂົາຊິຢາກໄດ້ຈັກລ້ານ ໃຫ້ໝົດຄຳຕອບ ຄືບໍ່ບອກຂ້ອຍ ຄືເຂົາແມ່ຊິພອນມື້ນັ້ນ ກໍຍັງເຂົາໃຫ້ຂ້ອຍ ຢາກໃຊ້ກໍຂຶ້ນມາເອົາຢູ່ພີ້ ພີ້ບໍ່ມີເງິນກໍໄດ້ຖ່າຍຄືນ ກໍຍັງໄດ້ໃຊ້ນຳກັນ. ເຂົາຖາມວ່າເຂົ້ານ້ຳເຈົ້າບໍ່ມີ ຍັງໄດ້ກິນນີ້ ໃຫ້ໝົດຄຳຕອບເຂົາອີກ. ຢາກເຮັດ ເຂົາເອົາເງິນເຂົາມາ 2 ລ້ານ 2 ລ້ານ 5 ເອົາໄປໃຫ້ເຮັດຫຍັງເຂົາຢູ່ ມີບໍ່ມີກໍເລື່ອງຂອງເຂົາ. ໃຫ້ຢາກໄດ້ເງິນ ຂຶ້ນມາຫາໝູ່ຂ້ອຍກໍໄດ້ຢູ່ດອກ ຊິໃຫ້ມາກ່ອນນັ້ນກໍໄດ້ວ່າ ລົດລາງ ເຈົ້າຢາກໃຊ້ຫຍັງກໍມາເອົາ. ຂ້ອຍວ່າຢູ່ພຸ້ນຄືກັນ ເຂົາບໍ່ໃຫ້ຈັ່ງຊີ້ນະ ຮູ້ວ່າເຮົາໃຊ້ໄດ້ ກະເທີນວ່າເຂົາບໍ່ຢູ່ກັບຄົນ ເຂົາບໍ່ຢູ່ກັບເຮົາແຫຼະ ແມ່ນບໍ່? ນີ້ ເຂົາແມ່ອະລອຍມື້ວານນີ້ ໝົດແຖບນັ້ນເຂົາເວົ້າຂ້ອຍ ໂອ້ຍ ແມ່ເຂົາສະຫຼອຍເທົ່າໃດ ທັງພໍ່ເຂົາ ສີເຮັດໜ້າຂ້ອຍເລີຍ. ນີ້ເຮັດຈັ່ງຊີ້ ຄືບໍ່ເອົາເງິນນຳຂ້ອຍກໍໄດ້ນີ້ ຂຶ້ນມາຫາມາຂ້ອຍ ເຈົ້າຢາກໄດ້ຈັກລ້ານ ລົດເຈົ້າບໍ່ຕ້ອງຂາຍ ບໍ່ຕ້ອງໄປໃຫ້ເຂົາດອກ ກໍຜິດແລ້ວ ຍອມແລ້ວເນາະ. ແມ່ສຸພອນມື້ນັ້ນກໍເວົ້າ ນີ້ພໍ່ລະອຸ້ຍອີກ ນ້ອງເຂົາແມ່ສຸພອນນະ ລູກຫຼານນະ ຖືກເຂົາດ່າ ຢາກເຮັດຈັ່ງຊີ້ ຄືບໍ່ປຶກສາຍາດເອື້ອຍນ້ອງກ່ອນເນາະ ຢາກໄດ້ເທົ່າໃດ? ຂ້ອຍຈົນໝົດຄວາມຊິເວົ້າຫຼາຍ. ເອົາ ຄຳຖາມກໍບໍ່ໄດ້ຂາຍເນາະ ແຕ່ເປັນຄຳຖາມດີໆ ຂ້ອຍກໍບອກຄືເຈົ້ານີ້ແຫຼະ ບອກຊະ ບໍ່ໄດ້ຊິ ເຈົ້າຍັງບໍ່ເປັນໃຈເນາະ. ຄຳແອວໃສ່ ເວົ້າໃສ່ອີກ ໂວ້ຍ ເຈົ້ານີ້ກໍວ່າ ຈັກມື້ໃດແຫຼະຊິລົງໄປເອົາ. ບັດນີ້ເຂົາເສຍໃຈແນວໃດ ລູກເຂົາ ບັດນີ້ເອື້ອຍນ້ອງເຂົາບໍ່ໄດ້ຢູ່ກັບເຮົາແມ່ນບໍ່? ຍັງໄປ ສ່ຳວ່າຂາຍບໍ່ຂາຍ ກໍຍັງໄປສະໜັບສະໜູນໃຫ້ເຂົາອີກ ເຍົາ ເຮົາເຈັບໃຈສ່ຳໃດ? ກໍແຕ່ແມ່ນອີ່ຫຼີ ກໍບໍ່ໄດ້ໄປຫາເຂົາ ເປັນແລ້ວກໍຢູ່ຄືຂ້ອຍແຫຼະ. ມັນກໍເວົ້າຈັ່ງຊັ້ນ ມີແຕ່ເຮົາຕັ້ງຫຼິ້ນຍັງບໍ່ຮູ້ ມີຮູ້ລູກໄທອີກ ແຮງເຂົາ ລາວເວົ້າເຈັບອີກ. ຕົວເຢັນນຳແມ່ສຸພອນ ຫຼືວ່າໄປເອົາ ໄຖ່ຄືນໃຫ້ຂ້ອຍ ຢາກໄດ້ ຢາກໃຊ້ກໍໃຫ້ໄປໃຊ້. ໂອ້ຍ ຈະໄວ້ລົດນະ ຈະມີເງິນຍາມໃດກໍໃຫ້ຂ້ອຍ. ບໍ່ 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 ລ້ານສອງມື້ນະ ແຕ່ມາແລ້ວ ແຕ່ອາຈານນະ ລາວກໍໄດ້ກຳໄລ 200,000 ບໍ່? ແມ່ນ. ກໍຄືເຈົ້າໄປຈຳຕູ້ເຢັນ ໄປຈຳໃຫ້ເຮືອນຫຼັງນີ້ເນາະ. ແມ່ນ. ແລ້ວທີນີ້ແຫຼະແມ່ສາຍພອນ ເອົາ ຂ້ອຍເວົ້າແລ້ວແຕ່ຕອນນັ້ນເນາະ. ແມ່ສາຍພອນກໍເລີຍໄປໄຖ່ເອົາ 2,000,000. ແມ່ນ. ກໍເປັນຂອງລາວເລີຍແລ້ວບັດນີ້. ໃຫ້ຂ້ອຍໄປໃຊ້ຄືເກົ່າວ່າ ມີເງິນຍາມໃດຢູ່ນະ ມາໃຫ້ຂ້ອຍບໍ່? ຂ້ອຍປະບໍ່ມີ. ບັດມີເງິນມາແລ້ວ ລາວກໍໃຫ້ໄຖ່ເອົາ 5,000,000 ອີກບັດນີ້. ບໍ່ ບໍ່ທໍ່ທຶນແລ້ວ ຂະຫຍັບຂຶ້ນເລື້ອຍໆໄດ້. ບໍ່ມີ ຕາມມູນຄ່າຂອງຄົນເຮົາເອງ. ລາວວ່າບໍ່ເອົາຫຍັງອີກ. ຂ້ອຍຢ້ານລາວໄປໄຖ່ເອົາ 2,000,000 ເນາະ ບັດນີ້ລາວກໍຊິເອົາ 5,000,000 ບັດນີ້ ເພາະມູນຄ່າຕູ້ເຢັນນີ້ມີຢູ່ປະມານ 3,000,000 ບໍ່ຮອດ ກໍປະມານ 2,000,000. ອັນນີ້ກໍເຮົາແລ້ວແຕ່ເຮົາເວົ້າກັນດອກ. ອັນນີ້ຂ້ອຍເວົ້າເອງແຕ່ກີ້ແຕ່ກ່ອນກັບເຂົາ ກັບອາຈານນະ ກໍວ່າຂ້ອຍມີເງິນເທື່ອຂ້ອຍໄປໄຖ່ເອົາເປັນປີສອງປີ ກໍຊິໃຫ້ຢູ່ດອກ ນຳແສນສອງແສນ ດອກມັນນະ. ບອກເຂົາກໍເອົາຄືກັນ. ມື້ນີ້ຂ້ອຍບໍ່ເອົາກ່ອນ ແຕ່ເຫິງລະ ແຕ່ມື້ໄປໃຫ້ເຂົາ ເງິນຕົວນັ້ນກໍບໍ່ໄດ້ໄປໃຊ້ອີ່ຫຼີ. ກໍຂາຍຄືຕອນກາງຄືນ ຕອນເຊົ້າກໍລົງໄປພຸ້ນເລີຍ. ລົງໄປໃສ? ລົງໄປຫາປາຕາຕຳບິດນະ ກໍຕູ້ເຢັນນະ. ຄືຕອນແລງຂ້ອຍຂາຍແມ່ນບໍ່? ກໍໝົດ 700,000 ມື້ນັ້ນນະ ກໍລົງໄປມື້ຕຳບິດນະ. ໄປເຮັດໄດ້ຄືເບິດຫຼາຍແທ້? ອ້າວ ຊື້ເຫຼົ້າ ມື້ນີ້ກໍ ອັນຫຍັງເຂົາວ່າໄປຂອບພໍ່ຕອກພໍ່ຕາ ອາຍເຂົາ ເຂົາບໍ່ໃຊ້ເງິນ ຂ້ອຍກໍໃຊ້ແຫຼະຄົນລະແສນພຸ້ນ ມື້ນັ້ນນັ້ນ. ແມ່ນໃຊ້ແບບ ຂ້ອຍກໍ ເຂົາບໍ່ແມ່ນແບບນັ້ນ ເຂົາວ່າດອກໄມ້ຄູ່ໜຶ່ງ ຂ້ອຍກໍທັງເຫຼົ້າລິດໜຶ່ງ ທັງເງິນພ້ອມອີກ ໄປນົບຄາບເກົ່າເນາະ. ບັດລູກເຂົາບໍ່ຢູ່ເດ້ ຕົວຈິງບໍ່ແມ່ນເຂົາຢາກໄດ້ ແຕ່ຂ້ອຍແຫຼະຊິໃຫ້ເຂົາ ໂດຍຄິດຜູ້ດຽວເອງນະ. ບໍ່ມີແຕ່ດອກໄມ້ໃສ່ໃນຈານກໍພໍແລ້ວ ໄປໄຫວ້ເຂົາແມ່ນບໍ່? ແຕ່ຂ້ອຍເຮັດຜູ້ດຽວເອງ ຂ້ອຍຢາກໃຫ້ ເຫຼົ້າຂ້ອຍບໍ່ໄດ້ກິນ ຊື້ລິດໜຶ່ງ ຂ້ອຍເມືອກິນອີກຄືນນັ້ນ ມື້ນັ້ນ ຂ້ອຍເອົາມາໝົດ ຂ້ອຍເອົາຄືນເຂົາໄວ້ແລ້ວ. ເຫຼົ້ານະ ໄປຊື້ພຸ້ນບ້ານຕາຫວາຍນະ ຕາຫວາຍນ້ຳ ລິດເທົ່າໃດ ລິດ 25 ບໍ່ ຂວດໃຫຍ່ນະ ເຫຼົ້າຕົ້ມເຮົານີ້ ຢູ່ພີ້ບໍ່ມີໄດ້ 25 ຂ້ອຍໃຫ້ເຂົາ 30 ຊ້ຳມື້ນັ້ນ. ມີເງິນແລ້ວໃຊ້ຫຼາຍ. ອ້າວ ຊິຮອດພຸ້ນ ເກັບດອກໄມ້ຄູ່ໜຶ່ງ ໄປໄຫວ້ພໍ່ເຖົ້າກັບອ້າຍເຂົາ ໃຊ້ເງິນອີກຄົນລະແສນນັ້ນນະ ກັບພໍ່ຕາ. ເຫຼົ້ານັ້ນຂ້ອຍເອົາຄືນຕິ ແຕ່ຂ້ອຍບໍ່ເອົາເງິນຄືນອີກ. ເຫຼົ້າຄືເປັນອັນນັ້ນ ຂ້ອຍວ່າ ຂ້ອຍຖາມຄືນລະ ເຫຼົ້າຢູ່ໃສໝົດລະບໍ່ ຂ້ອຍຊິກິນວ່າ. ແມ່ນ ແຕ່ກົບ ອັນນີ້ຍັງບໍ່ໄດ້ຖາມເຂົາ ເຂົາຊິໃຫ້ລົງໄປເອົາ ຍັງບໍ່ໄດ້ໄປຫາເຂົາ. ສົມມຸດວ່າເຈົ້າລົງໄປເອົານີ້ ເຈົ້າຈຳ 2,500,000 ບັດລາວຊິໄປໄດ້ 3,000,000 ບໍ່? ບໍ່ ບໍ່ໄດ້ເວົ້າແບບນັ້ນ. ຢ່າວ່າຢາກເພີ່ມອີກ 3,000,000. ບໍ່ ຖ້າ 3,000,000 ແລ້ວ ຜູ້ນີ້ຊິເອົາເງິນໃຫ້ເຈົ້າອີກ ສົມມຸດວ່າມີຄົນຊິໄປໄຖ່ອີກ ເຂົາໃຫ້ 4,000,000 ອີກ ມັນກໍຊິເປັນການ ບໍ່ມີ ການເກັງລາຄາເອົາກຳໄລຕໍ່ໆໆໄປ. ບໍ່ມີອັນນີ້ ໃຫ້ຄົນຂ້າງນອກແມ່ນ. ບັດນີ້ຕອນນັ້ນນັ້ນເຂົາກໍວ່າ ເອົາຂອງເອື້ອຍນ້ອງເອງ ຫັ້ນຖ້າໄດ້ເງິນກໍເຈົ້າແບບ ຫັ້ນຢາກໃຊ້ກໍບໍ່ມີເງິນຖອກ ສົດວ່າບໍ່ມີເງິນຈ່າຍ ເປັນຂອງເຮົາສົດກໍໄປໃຊ້ໄດ້ແມ່ນບໍ່? ເວລາເຮົາມີວຽກ ກໍບໍ່ໄດ້ເອົາໄວ້ໃນເຮືອນເຮົາ ແລ້ວໃຊ້ວຽກກໍໄປຄືນເຂົາ. ຕອນແລກມັນກໍເປັນແບບນັ້ນແຫຼະ. ເຂົາກໍຮູ້ວ່າເຈົ້າບໍ່ມີເງິນໄຖ່ ເອົາ ເຂົາກໍ ມັນກໍຊິເປັນຂອງເຂົາເລີຍ ຄືວ່າຫັ້ນແຫຼະ. ໂອ້ຍ ລົງ 2,500,000 ໃຜຊິໄປຂາຍບ້າ? ບໍ່ມີເງິນ ເປັນປີຂ້ອຍກໍເອົາໄວ້ນັ້ນແຫຼະ. ໃຫ້ຂາຍນັ້ນນະ ວ່າຊັ້ນ ເຈົ້າເພີ່ມເງິນ ໂລດຊິເປັນຂອງເຈົ້າ ໃຫ້ຂ້ອຍຖິ້ມໄວ້ນີ້ ໂອ້ຍ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະ ບໍ່ມີ ອາຈານຄືລວຍລະຄົນເນາະ ລົດດີໆໄປຂາຍ 2,500,000. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍນີ້ແຫຼະ. ເອົາ ທຳອິດເຂົາຢາກເອົາລົດຈັກຂ້ອຍເອົາໄວ້ເນາະ ຈຸ່ມໄປພາສາຂອງລາວເນາະ. ຂ້ອຍວ່າ ໂອ້ ຈົ່ມເລື່ອງເມຍລາວໄປສາລະພັດ ແລ້ວກໍເລື່ອງລົດໄຖຕອນຖ່າຍຄລິບນີ້ເນາະ. ແມ່ນ ຊິເອົາຈັ່ງໃດດີລົດໄຖນີ້ກໍໄດ້. ເອົາ ເອົາ ເອົາແກ້ວ ສຳລັບຄລິບນີ້ຂ້ອຍຂໍໂຕລ່ຳລາເລີຍເດີ. ໂດຍ ໂອກາດໜ້າມາພໍ້ກັນໃໝ່ອີກ. ເລື່ອງລົດໄຖນີ້ຍັງຕາມຕໍ່ຢູ່ເນາະ ຈັກເຮັດຈັ່ງໃດນີ້. ແມ່ນ.